ເອົາ ສະບາຍດີເນາະພໍ່ແມ່ພີ່ນ້ອງ, ມື້ນີ້ກະຊິມາສົມທຽບເບິ່ງກ່ຽວກັບເຂົ້ານາທີ່ຈະຜະລິດເປັນເມັດພັນເນາະ ຖືວ່າເປັນແນວພັນລຸ້ນ 3 ເນາະ. ອັນນີ້ກໍຄືນາຂອງຂ້າພະເຈົ້າເອງເນາະ ຢູ່ບ້ານທ່າຄຳລຽນ ເມືອງສອງຄອນ ແຂວງສະຫວັນນະເຂດ ແລະ ສຳລັບນາຢູ່ຂ້າງໆເນາະ, ສຳລັບນາຢູ່ຂ້າງໆນາຂ້າພະເຈົ້ານີ້ ມັນກໍຊິມີນາພໍ່ແມ່ປະຊາຊົນແຫຼະ ແຕ່ວ່າເຂົາເຈົ້າບໍ່ໄດ້ຜະລິດແນວພັນເນາະ, ເຂົາເຈົ້າກໍ ຈຸດແຕກຕ່າງ ຂ້າພະເຈົ້າຢາກໃຫ້ເບິ່ງວ່ານາຂອງຂ້າພະເຈົ້ານີ້ມັນຈະພຽງງາມເນາະ, ຖືວ່າມັນລະດັບເຂົ້າຫັ້ນນະເນາະ, ຖືວ່າມັນຈະພຽງງາມເນາະ, ເພາະວ່າມັນຈະບໍ່ມີເຂົ້າປົນແຫຼະ, ຄັນຊິເວົ້າສັບພາສາບ້ານນອກເຮົາເນາະ, ມັນຊິບໍ່ມີເຂົ້າປົນຫຼາຍປານໃດເນາະ. ອັນນີ້ຂ້າພະເຈົ້ານີ້ກໍດຳຕາມຫຼັງເຂົາເຈົ້າເນາະ, ນີ້ ເຫັນບໍ່? ສຳລັບນາທົ່ງນີ້ແມ່ນນາທີ່ເຂົາເຈົ້າເກັບແນວພັນເອງເນາະ. ອັນນີ້ຄືຈຸດແຕກຕ່າງຂອງມັນເນາະ, ເຂົ້າປົນຈະຫຼາຍເນາະ, ເຫັນບໍ່? ເຂົ້າສີຂາວຢູ່ເທິງໆເນາະ ພີ່ນ້ອງເນາະ, ເຂົ້າປົນຂອງເຂົາເຈົ້ານະ. ນີ້ ເຂົ້າປົນມັນຈະຫຼາຍ. ອັນນີ້ ນີ້ ເຫັນບໍ່ນີ້ ພີ່ນ້ອງເນາະ? ນີ້ ເຂົ້າປົນນີ້ ເຂົາເຈົ້າກໍບໍ່ໄດ້ຫຼົກເນາະ, ຫຍ້າແຖວຄັນນານີ້ ເຂົາເຈົ້າກໍບໍ່ໄດ້ຕັດໄດ້ຫຍັງເນາະ. ອັນນີ້ຄືວ່າ ອັນນີ້ມັນເລືອກແນວພັນທີ່ບໍ່ຖືກຕ້ອງເນາະ, ໝາຍຄວາມວ່າຖ້າເຂົາເຈົ້າເອົາໄປເຮັດແນວພັນນີ້ ຖືວ່າຈະມີເຂົ້າປົນຫຼາຍເນາະ. ສຳລັບແນວພັນເຂົ້າແບບນີ້ ເຂົາເຈົ້າກໍຖືວ່າເຂົ້າງາມຢູ່ເນາະ. ອັນນີ້ຄືເຂົ້າງາມກໍຕ້ອງກ່ຽວກັບການໃສ່ຝຸ່ນໃສ່ຝຸ່ຍເນາະ, ບົວລະບັດນ້ຳ ການຈັດການນ້ຳຫັ້ນເນາະ, ເພາະວ່າໂຕນີ້ມັນກະ ຫຍ້ານີ້ກໍຫຼາຍເນາະ, ຕາມແຄມມັນນີ້ເຂົາເຈົ້າກໍບໍ່ໄດ້ຕັດເນາະ. ອັນນີ້ຂ້າພະເຈົ້າຢາກມາສົມທຽບໃຫ້ເບິ່ງຊື່ໆເນາະ, ສົມທຽບໃຫ້ເບິ່ງຊື່ໆກ່ຽວກັບອັນນັ້ນ ສົມທຽບ ນີ້ ເຂົ້າປົນນີ້ ເຫັນບໍ່? ເຂົ້າປົນນີ້ມັນກໍລາງເທື່ອມັນກໍເປັນເຂົ້າຕົວຜູ້ມັນຕາຍເນາະ ພີ່ນ້ອງເນາະ. ນີ້ຂາວໆນີ້ເຂົາເຈົ້າກໍບໍ່ໄດ້ຫຼົກອອກເທື່ອເນາະ. ຖ້າເຂົາເຈົ້າເອົາແນວຕົວນີ້ໄປເຮັດປີໜ້າ ໂອ້ ກໍປົນແນວນີ້ຄືເກົ່າເນາະ ພີ່ນ້ອງເນາະ. ອັນນີ້ສຳລັບສົມທຽບນີ້ນາຂ້າພະເຈົ້າເນາະ, ກໍມາຍ້ອງນຳເຂົາເຈົ້າ ເພາະວ່າຂ້າພະເຈົ້າກໍເອົາແນວພັນທີ່ດີ ທີ່ມີຄຸນນະພາບເນາະ ມາຈາກສູນທີ່ໄວ້ວາງໃຈເນາະ. ອັນນີ້ກໍຖືທາງສູນທ່າສະໂນບໍ່ເນາະ, ທີ່ທາງສູນທ່າສະໂນເນາະ, ກໍຖືວ່າພາຍໃນແຂວງສະຫວັນນະເຂດເຮົານີ້ເນາະ. ອັນນີ້ກໍຖືວ່າເປັນສູນໜຶ່ງທີ່ມີຄຸນນະພາບເນາະ ໃນການຈັດຫາແນວພັນເຂົ້າເນາະ. ອັນນີ້ກໍຄືເຂົ້າທ່າດອກຄຳ 8 ເນາະ ພີ່ນ້ອງ ຕົວນີ້ເນາະ, ເຂົ້າທ່າດອກຄຳ 8 ເນາະ. ອັນນີ້ສຳລັບຕົວນີ້ມັນກະ ສຳລັບນາຂ້າພະເຈົ້ານີ້ມັນກະຫຍ້າຊິບໍ່ມີຫຼາຍປານໃດເນາະ, ແຕ່ວ່າກະງາມດີຢູ່ເບິ່ງເນາະ, ເພາະວ່າເຂົ້າເຮົາກະດຳຕາມຫຼັງເຂົາເຈົ້າເນາະ ຕົວນີ້ເນາະ. ຕົວນີ້ດຳຕາມຫຼັງເຂົາເຈົ້າເນາະ, ເພາະວ່າດຳຕາມຫຼັງເຂົາເຈົ້າປະມານ 2-3 ທິດເນາະ. ອັນນີ້ຖືວ່າດຽວນີ້ໄລ່ແຕ່ມື້ດຳປັກດຳມານີ້ກໍຕົກຢູ່ໃນປະມານ 3 ທິດເນາະ ພີ່ນ້ອງ. ຖືວ່າເຮົາກໍໃສ່ປຸ໋ຍລະ ໃສ່ປຸ໋ຍແຕ່ພຸ້ນລະ ແຕ່ຕອນປັກດຳໃໝ່ໆພຸ້ນລະ. ສຳລັບການໃສ່ປຸ໋ຍກໍເຮົາຊິຢູ່ໃນອາທິດໜຶ່ງເນາະ. ນີ້ ອັນນີ້ຊິມາເບິ່ງເຂົ້າປົນນີ້ ເຫັນບໍ່ພີ່ນ້ອງ? ນີ້ເຂົ້າປົນນີ້ ສົມທຽບນີ້ເຂົ້າປົນ. ຄັນເປັນແນວນີ້ແຫຼະ ເອົາໄປເຮັດແນວພັນບໍ່ໄດ້ເດ້ພີ່ນ້ອງເນາະ. ສຳລັບເປັນແນວນີ້ນີ້ແມ່ນເຮົາຈະເອົາໄປເປັນແນວພັນບໍ່ໄດ້ເນາະ. ອັນນີ້ມີແຕ່ຝາກໃຫ້ພໍ່ແມ່ປະຊາຊົນວ່າ ຖ້າມີໄຮ່ນາແບບນີ້ ຜະລິດເຂົ້າເມັດພັນ ໂອ້ ບໍ່ໄດ້ເນາະ, ຖືວ່າຜິດພາດເນາະ. ຂໍຂອບໃຈ.